ກັບສະບາຍດີພໍ່ແມ່ພີ່ນ້ອງເນາະ ສູ່ທຸກຄົນເນາະ. ມື້ນີ້ມາເປີດຄລິບຢູ່ສວນເນາະພີ່ນ້ອງ ຫຼັງຈາກວ່າບໍ່ໄດ້ຖ່າຍຄລິບດົນແທ້ດົນວ່າເນາະພີ່ນ້ອງ. ມື້ນີ້ມາເປີດຄລິບເນາະ ຢູ່ສວນຄືເກົ່າເນາະພີ່ນ້ອງ. ຈັ່ງໃດກະຢ່າພາເປີດພານາຍເນາະພີ່ນ້ອງ. ມາເບິ່ງສວນເນາະພີ່ນ້ອງ ສວນມັນຕົ້ນເນາະພີ່ນ້ອງ. ພີ່ນ້ອງ ຫຼັງຈາກດົນບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງ. ມື້ນີ້ຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງ ອັບເດດເບິ່ງເນາະ. ມັນດົນບໍ່ໄດ້ໄປສວນເນາະ ຫຍ້າມັນຊິຂຶ້ນ ຫຍ້າມັນກະເລີ່ມປົ່ງເນາະ ຂຶ້ນຫຼາຍກວ່າເກົ່າເນາະພີ່ນ້ອງ. ມັນຕົ້ນກະຂຶ້ນສູງໄປຫຼາຍເຕີບເນາະພີ່ນ້ອງ. ໄປພີ່ນ້ອງ ຈັ່ງໃດກະຝາກກົດໄລກົດແຊ ຢ່າລືມກົດຕິດຕາມເດີພີ່ນ້ອງເດີ. ໄປເບິ່ງພີ່ນ້ອງ ນີ້ເນາະພີ່ນ້ອງ. ຕ່າງກວ່າເກົ່ານະພີ່ນ້ອງ ຂຶ້ນງາມກວ່າເກົ່ານະພີ່ນ້ອງ. ນີ້ພີ່ນ້ອງ ໂອ້ ວິວດີພໍສົມຄວນເນາະພີ່ນ້ອງ. ອັນນີ້ໝາກໂມເນາະພີ່ນ້ອງ ເລີ່ມເປັນແລ້ວພີ່ນ້ອງ. ກ້ອງໂຟກັສປານໃດເນາະພີ່ນ້ອງ. ໄປເລາະເບິ່ງຫັ້ນເນາະພີ່ນ້ອງ. ໂອ້ ມື້ນີ້ກະມີຫຍ້າຫຼາຍນະພີ່ນ້ອງ ຫຍ້າໂຄດຫຼາຍນະພີ່ນ້ອງ. ມີແຕ່ຫຍ້າ ໂອ້ ໂຄດຫຼາຍ ກຳລັງເສຍແລ້ວໃໝ່ໆເນາະພີ່ນ້ອງ ເກີດຂຶ້ນອີກ ໂອ້. ໄປເລາະເບິ່ງສວນພີ່ນ້ອງ. ມີໝາກຖົ່ວເນາະພີ່ນ້ອງ ປູກໃໝ່ໆເນາະພີ່ນ້ອງ ກຳລັງເກີດ. ມີໝາກອຶພີ່ນ້ອງ. ໝາກອຶກັນເນາະພີ່ນ້ອງ. ເປີດຄລິບຍາມເຊົ້າໆເນາະພີ່ນ້ອງ. ເວັນກໍເລີ່ມສູງໄດ້ປະມານ 7 ໂມງເນາະພີ່ນ້ອງ. ອັນນີ້ກໍຊິເປັນໝາກແຕງເນາະພີ່ນ້ອງ. ຍົວດອກເລີຍ. ນີ້ກໍໝາກແຕງກັນເນາະພີ່ນ້ອງ ປູກຫຼາຍພໍສົມຄວນ. ແລ້ວກໍປູກສາລີນີ້ນະພີ່ນ້ອງ. ນີ້ພີ່ນ້ອງ ສາລີ. ນັ້ນກໍເປັນສວນບ່າວແຫຼເນາະພີ່ນ້ອງ ໄປເບິ່ງສວນບ່າວແຫຼເນາະພີ່ນ້ອງ. ອັນນີ້ສວນຂອງບ່າວແຫຼເນາະພີ່ນ້ອງ ງາມອີ່ຫຼີເນາະພີ່ນ້ອງ. ເພິ່ນປູກກ່ອນເນາະພີ່ນ້ອງ ສວນເພິ່ນ ໂອ້ ຫຍ້າບໍ່ມີເນາະພີ່ນ້ອງ ເພິ່ນອະນາໄມດີເນາະພີ່ນ້ອງ ເພິ່ນເອົາຫຍ້າໄດ້. ເບິ່ງພຸ້ນງາມກວ່າ ເບິ່ງນີ້ບໍ່ງາມປານໃດເນາະ ເບິ່ງພຸ້ນງາມອີ່ຫຼີເນາະ ເພິ່ນວ່າຂຽວ. ອັນນີ້ສວນບ່າວຕົງສະໝຸດເນາະພີ່ນ້ອງ ໂອ້ ຕ່າງກັນເທົ່າໃດເທົ່າເນາະ. ນີ້ເນາະ ນີ້ເນາະ ຊາຍແດນເພິ່ນ ມື້ນີ້ກໍບ່າວແຫຼ ບ່າວຕົງສະໝຸດ. ຕອນນີ້ກໍຕັດພາບຢູ່ຫ້ວຍນ້ຳປາເນາະທ່ານຜູ້ຊົມ. ໂອ້ ນ້ຳໄຫຼແຮງພໍສົມຄວນເນາະພີ່ນ້ອງ ວິວດີແຮງ. ນີ້ກໍເປັນນ້ຳປາເນາະພີ່ນ້ອງ ສວນມໍຫ້ວຍນ້ຳປາ. ພຸ້ນກໍຈະເປັນເຊເນາະພີ່ນ້ອງ. ນີ້ພີ່ນ້ອງ ແລ້ວຢູ່ນີ້ເປັນສວນເນາະພີ່ນ້ອງ ຢູ່ເທິງ. ຄລິບນີ້ກໍຊິຈົບສ່ຳນີ້ກ່ອນເດີພີ່ນ້ອງ ຄລິບໜ້າພົບກັນໃໝ່ເນາະພີ່ນ້ອງ ບາຍບາຍ.